ມາ ທຸກຄົນ, ມື້ນີ້ເຮົາຈະຂໍພາທຸກຄົນມາຮຽນຮູ້ກ່ຽວກັບການຄິດໄລ່ໂດຍລວມຂອງການລວມເລກລຳດັບຂອງຕົວເລກ ຢ່າງເຊັ່ນວ່າຊີ້ນີ້ເນາະ ທີ່ເຮົາເຮັດຜ່ານມາ ລຳດັບທີໜຶ່ງ ຫຼາຍໆລຳດັບ ແລ້ວເອົາມາລວມກັນ ແລ້ວຜົນລວມອອກມາແນວໃດ. ຢ່າງເຊັ່ນວ່າເວລາລູກຄ້າທີ່ວ່າປ້ອນຕົວເລກເຂົ້າມາ ເຂົາເຈົ້າປ້ອນເລກລະຫັດ ຫຼືເຮົາເຮັດສ້າງສູດຄິດໄລ່ທາງຄະນິດສາດບວກຫຼາຍໆໂຕລວມກັນ ເຮົາເຮັດແນວໃດມັນໄວ? ອັນນີ້ແມ່ນວິທີທີ່ເຮົາຈະມານຳໃຊ້ໃນມື້ນີ້. ສຳລັບເຮົາຈະ ເພື່ອໃຫ້ທຸກຄົນເຂົ້າໃຈ ເຮົາຈະພາໄປເບິ່ງພາກປະຕິບັດນຳກັນ. ເອົາ ເຮົາມາເລີ່ມເລີຍ. ຄຳສັ່ງທຳອິດເຮົາໃຊ້ຄຳວ່າ for ເຮົາຊິໃຊ້ອັນຕົວແທນຕົວນີ້ or ເຮົາຊິໃຊ້ i ນີ້ກໍໄດ້ ໝາຍຄວາມວ່າ or a ຕົວນີ້ ໝາຍແທນທາງວ່າເຮົາຈະເຮັດລຳດັບເລກໜຶ່ງເຖິງຫ້າລຳດັບ ໝາຍຄວາມວ່າໜຶ່ງເຖິງກ່ອນ ໜຶ່ງເຖິງຫົກນີ້ເນາະ. ແລ້ວເຮົາຈະມາປ່ຽນ ປິ່ນເຂົ້າມາ ຢ່າງເຊັ່ນວ່າ number number ແມ່ນຫຍັງ? number ເຮົາຈະໃຊ້ number input ຢ່າງເຊັ່ນວ່າເຂົາເຈົ້າປ້ອນເລກລຳດັບມາ ລະລຳດັບທີ string r r ແມ່ນຕົວແທນໃຫ້ຕົວນີ້ ແລ້ວຂີດສອງຈ້ຳ ນັ້ນກໍໝາຍເຖິງຕົວນີ້ ແລ້ວກໍປິດວົງເລັບ total ບວກ number ນີ້ເນາະ. ແລ້ວວິທີຄຳສັ່ງໃນການໃຊ້ກໍງ່າຍໆເນາະ. ຜົນລວມໃນລາຍການຫ້າ ເຮົາແມ່ນຫຍັງ? total number ຕົວນີ້ total number ເຮົາໃສ່ເປັນ int ແລ້ວເນາະ. ເພື່ອໃຫ້ມັນນັ້ນ ເຮົາຈະໃສ່ວ່າ total ແມ່ນສູນ ຄອມຢາກຊ້າແດ່ໜ້ອຍໜຶ່ງ. ນີ້ກໍແມ່ນໂຄງສ້າງຂອງເຮົາ. ໃນຕົວເລກໃນທີ່ນີ້ ເຮົາຈະມາລອງຣັນໃຫ້ທຸກຄົນເບິ່ງເນາະວ່າມັນເປັນແນວໃດ. ເຮົາມາເລີ່ມຣັນນຳກັນເນາະ. ເລີ່ມຕົ້ນລຳດັບທຳອິດທີ່ເຮົາຈະໃສ່ວ່າ ສົມມຸດເນາະ 64767344 ຫຼືແນວນີ້. ການຣັນຂອງມັນຈະໄວຫຼາຍເນາະ ພໍພຽງແຕ່ວ່າລູກຄ້າ ທາງຝັ່ງລູກຄ້າພິມຕົວເລກມາ ມັນຈະພິມຣັນທັນທີ. ນີ້ເປັນລະບົບຄ້າຍໆວ່າອັດຕະໂນມັດ ເຮົາຈະຮຽນຮູ້ແລ້ວກໍຝຶກໄປ ຫ້າລຳດັບລຽງກັນບອກມາ 88700 ເນາະ. ອັນນີ້ເປັນເລກລຳດັບທີ່ເຮົາ ຄຳສັ່ງຕົວນີ້ເຮົາຈະເອົາໄປໝູນໃຊ້ ຫຼືປັບໃຊ້ແນວໃດກໍແລ້ວແຕ່ທຸກຄົນເນາະ. ລາກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ.